ຂາຍຈັ່ງໃດ? ຈານລະ 10 ເປັນໂລ ໂລ 50 ຂາຍໃໝ່ໆ. ອັນເຮົາໂອນຈ່າຍໄດ້ບໍ່? ອັນນີ້ມາເທົ່າໃດ? ແລ້ວກໍເອົາຫອມເປສອງມັດ. ໂດຍ. ຢ່າມາຂາຍເອົາຕອນນີ້ນະ. ໄປວ່າມື້ອື່ນ. ເອົາມາ ໂອ້ຍເນາະ ແຕ່ລະຄົນ ເຮັດຄືເຂົາບໍ ເຮັດອັນ ເວລາໄປກິນອາຫານຫັ້ນນະ ລະຕັ້ງກົດກັນວ່າ ອັນ ໃຜເວົ້າຂວັນໝູ່ລະຜູ້ນັ້ນຈ່າຍ. ແນວກິນແຊບປານນີ້ແຫຼະ ເຮັດແນວກິນພ້ອມ ເວົ້າຂວັນໄປນຳ. ຄິດວ່າຫອຍນາງລົມຫັ້ນແລ້ວ. ອີຫຍັງກໍບໍ່ຮູ້ ຮູ້ແຕ່ນາງ. ໂອ້ ຫອມບົວນ້ອຍ. ກູຢ່າກ້ອຍຫຼາຍເດີ ກູຂໍ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເກີນໄປ. ໃສ່ລະ. ນີ້ເລີຍເນາະ ໃສ່ເບິດເລີຍ. ລາບກ້ວຍຫອຍ ກ້ວຍບັກບົວເນາະ. ໂອ້ຍ ແລ້ວມັນກໍຍຸບ. ແປ້ງ ບໍ່ໄດ້ແດກ. ໃສ່ໃຈ ຕັດໄປປູກໄດ້ບໍ່? ເອົາໄປປູກ. ມາປູພາເຂົ້າ. ໄອ້ໝີວ່າເອົາມາໝົກ. ເອົ້າ ລາວວ່າມຶງຊິໝົກ. ຫວານ ໝົກອີ່ຫຍັງ? ໝົກຫອຍ. ເອົາຊັ້ນລາວຊິບອກວ່າ ອັນ ບໍ່ຕ້ອງໃສ່. ກົບກໍໃສ່ຕົວະຄ່ະ. ໂອ້ຍ ແຕກຕ່າງເລີຍ. ຕິດໜີ້ເພິ່ນໄໝນີ້ ອັນຫົວກະແລງກໍໄດ້. ຕິດໜີ້ໃຜລະ? ຕິດໜີ້ເພິ່ນຢູ່ຂ້າງຮ້ານ ຂ້າງຮ້ານ. ອັນນີ້ຂຸດຄາກໍ ໂອ້ຍ ມ່ວນແບບນັ້ນ ສົມວ່າຢູ່ນາອີ່ຫຼີ. ທຳມະດາຢູ່ນາຕ້ອງມີຄົບເລີຍ. ໂອ້ຍ ໂອ້ຍ ໄດ້ສ່ຳນີ້ແຫຼະ ສ່ຳນີ້ແຫຼະ ວາສະໜາ. ເອົ້າ ແຮ່ງມີໜ້ອຍ ເກັບໃສ່ໄໝ? ເອົ້າ ມັນແນວໃດຕື່ນກ້ອງວະ? ຫາຊິເອົາອັນນັ້ນມາ ອັນນີ້ເຂົ້າບໍ່ສຸກເລີຍ. ວິທີໃສ່ເຂົ້າ. ເອົາ ບ້ານມຶງຄືເອີ້ນຊາຍ ບ້ານກູເອີ້ນຊວຍເດ້. ບໍ່ສຸກ ທັງລຸ່ມມັນສຸກ. ໜຶ້ງເຂົ້າບໍ່ສຸກເນາະ ຈັງຫວະນີ້. ກູວ່າງ່າຍສຸດຄືຫຍັງຮູ້ບໍ່? ຊື້ ຫາຊິເຂົ້າອອກມັນອອກ. ທັງລຸ່ມກໍສຸກຢູ່. ມາຕັດແລ້ວ ຕຳກະທຽມບໍ່ແຫຼະ ມັນເປັນຫົວກະໂຫຼກະເຫຼ. ໝູ່ບ້ານໃດວ່າຈະຫົວບົວແດງ ບ້ານອີ່ຊຽງ. ກໍເລີຍເອົາຄວັນ ຄົນລຸກ ກັ່ນແກ່ງເລີຍ. ກູອາບນ້ຳກ່ອນນະ. ຈັກຊີມ ຊີມກໍໄດ້. ຊີມເບິ່ງດູ ຊີມເບິ່ງດູ. ເຕັມຈອງ ເຕັມຈອງເລີຍ. ໂອ້ ຊີມ ຊີມ ຊີມ. ຢ້ຽມ ແຊບແລ້ວ. ເທໃສ່ເລີຍບໍ່? ໄວຢູ່. ໄປຄັດເນາະ. ເອົາ ອັນນີ້ອັນນັ້ນນະ.